ສະບາຍດີທີ່ຕະຫຼາດລາວວຽງຈັນນະພີ່ນ້ອງ. ມື້ນີ້ຈະເດີນທາງໄປຫຼວງພະບາງເນາະ ຈະພາໄປເບິ່ງສະຖານີລົດໄຟລາວຈີນໃນຊ່ວງເດືອນມີນາປີ 2025 ເນາະ. ມາເບິ່ງນຳກັນວ່າຜູ້ໂດຍສານຍັງຫຼາຍບໍ່ ຕິດຕາມໄປນຳກັນເນາະ. ໂຊນນີ້ແມ່ນໂຊນຂອງຕະຫຼາດລາວ ຫຼືວ່າຄິວລົດເມສາຍໃຕ້ເດີເນາະ. ໄປເບິ່ງນຳກັນ. ນີ້ແມ່ນທາງໂຄ້ງເຂົ້າສະຖານີລົດໄຟເນາະ ຈາກເສັ້ນທາງ 450 ປີ. ລົດຫຼາຍອີ່ຫຼີ. ທາງເຂົ້າສະຖານີລົດໄຟ. ບໍລິສັດບຸນເສັງມໍເຕີກົນຈັກໜັກ. ຕອນນີ້ບ່າວຄຳກໍມາຮອດທີ່ສະຖານີລົດໄຟແລ້ວນະພີ່ນ້ອງ. ນີ້ແມ່ນທາງດ້ານໜ້າເນາະ ກໍມີຂາຍຂອງຝາກ ມີຂອງກິນ ມີເຂົ້າຈີ່ ມີຫຍັງຫຼາຍຢ່າງ. ມີຮ້ານນັ່ງກິນເຝີກິນຫຍັງພ້ອມ. ນີ້ກໍເປັນທາງເຂົ້າເນາະ. ໂອ້ ລົດກໍຫຼາຍຢູ່ເດ້ ລົດເຂົ້າມາສົ່ງແຂກສົ່ງຄົນເນາະ. ຮ້ານຄ້າຮ້ານຂາຍທາງໜ້າ ມີເຂົ້າຈີ່ ມີອາຫານແຫ້ງນະພີ່ນ້ອງ ຂະໜົມ ໄຂ່ລູກໜຶ້ງສາລີ. ທີ່ຂາດບໍ່ໄດ້ລະດູການນີ້ກໍແມ່ນນ້ຳອ້ອຍນະພີ່ນ້ອງ ນ້ຳອ້ອຍ. ລົດໄຟລາວຈີນໃນປັດຈຸບັນນີ້ ລົດແທັກຊີນີ້ກໍຫຼາຍແຮງເນາະ ແທັກຊີຟ້າ ແທັກຊີສົ້ມເນາະ ແທັກຊີບົວ ກອກໆ ອິນໄດເວີ ຄົບເນາະ. ລົດເຂົ້າໄປມັນເສຍຄັນໜຶ່ງປະມານ 20 ພັນເລີຍພີ່ນ້ອງເນາະ 20 ພັນ 15 ພັນ. ຈະມີຄົນຢືນເກັບປີ້ຢູ່ນີ້ ທັງຊ້າຍທັງຂວາ. ນີ້ ເຂົ້າໄປແລ້ວແມ່ນເກັບປີ້ລົດເນາະ ບໍ່ຖ້າບອກຄ່າຜ່ານສະຖານີ. ພໍດີວ່າຄຳນັ່ງລົດໄຟຊ່ວງ 1 ໂມງ 30 ນາທີເດີພີ່ນ້ອງ ວ່າຊິໄປຫຼວງພະບາງພຸ້ນແຫຼະ ໄປວຽກໜ້ອຍໜຶ່ງ ແຕ່ກໍອາໄສມາຖ່າຍຄລິບໃຫ້ໄດ້ເບິ່ງໄດ້ຊົມນຳກັນເນາະ ວ່າເປັນຈັ່ງໃດແລ້ວ ລົດໄຟລາວຈີນໃນປັດຈຸບັນນີ້ ຄົນຍັງໃຊ້ບໍ່ເນາະ ຍັງນຳໃຊ້ບໍ່ ຫຼືວ່າສະພາບຍັງດີຍັງງາມຄືເກົ່າບໍ່ຫັ້ນນະເນາະ. ນີ້ແມ່ນປ້າຍບ່ອນຈອດລົດເນາະ Public Transport Parking Lot ເນາະ Ticket Toilet ເນາະ ຂຶ້ນຢູ່ບ່ອນນີ້ ແຜນວາດວ່າຊັ້ນຊະເນາະ ແຜນຜັງເພິ່ນ. ລົດເມກໍຫຼາຍ ລົດທົວພີ່ນ້ອງເນາະ ລົດທົວກໍເຕັມຢູ່ຫັ້ນ. ໂອ້ ລົດຫຼູປະເທດລາວ. ມີຫ້ອງນ້ຳພີ່ນ້ອງເດີ ກຳຂວາມືນີ້ນະ. ເນາະ ຫ້ອງນ້ຳ ຄົນໜຶ່ງ 3000 5000 ບໍ່ເນາະ ປະມານຫັ້ນ. ເບິ່ງລົດຫຼູປະເທດລາວເລີຍເນາະ ມີລົດຫຍັງແດ່. ສີດຳຫັ້ນກໍ Land Rover ນະພີ່ນ້ອງ. ອັນນີ້ Land Cruiser Prado ອັນນີ້ Lexus ເນາະ. ໂອ້ ຫຼາຍແສນໂດລາເດ້ນີ້. ອັນນີ້ກໍ Alphard ເນາະ ລົດຕູ້ Luxury ພີ່ນ້ອງເອີຍ. Isuzu ມັງກອນທອງ Revo ລົດຕະຫຼາດທົ່ວໄປເນາະ ລົດຕູ້ຊີ້ນະ. Land Cruiser ລົດຫຼູປະເທດລາວ. ນີ້ແມ່ນທາງເຂົ້າສະຖານີນະພີ່ນ້ອງເອີຍ. ໂອ້ ລົດໄທກໍມີເດ້ ມາຈາກກາລະສິນພຸ້ນເນາະ ຄັນນີ້ ນີ້ ກາລະສິນ. ລົດຫວຽດກໍມີ ປ້າຍຫວຽດ ປ້າຍຫວຽດ ປ້າຍໄທ ປ້າຍຈີນ ຄົບເນາະ. BMW ເນາະ BMW ຊີຣີຫຍັງບຸນີ້ ຊີຣີ 8 ຊີຣີ 9 ຫຼາຍຊີຣີໂພດເນາະ. ອັນນີ້ກໍມີແທັງ 300. ອັນນີ້ກໍ Lexus ໂອ້ ປ້າຍມັນງາມໆ ພີ່ນ້ອງ ສາມສີ່ໂຕ. ບໍ່ແມ່ນງ່າຍເນາະ ປະເທດລາວນີ້ ລົດຫຼູກໍຫຼາຍ. ຄືລົດຄັນນ້ອຍໆ ຊິກໍລ້ານກວ່າບາດນີ້ພີ່ນ້ອງເນາະ ຕື້ເດ້ເນາະ ຫຼາຍຕື້ເດ້. ລົດຍີ່ປຸ່ນນີ້ເນາະ Suzuki Jimny ນີ້ Jimny ນີ້ ບໍ່ແມ່ນງ່າຍລາຄານະ. ນີ້ບ່ອນຂາຍປີ້ພີ່ນ້ອງ ກັບຂວາມືນີ້ ບ່ອນຂາຍທິເກັດ ແບບຊື້ເອງເນາະ ບໍ່ໄດ້ຊື້ອອນລາຍ ຊື້ຢູ່ບ່ອນຈຸດນີ້ ຢູ່ບ່ອນນີ້ເນາະ. ນີ້ກໍ Mitsubishi ລຸ້ນໃໝ່ລະ ລ່າສຸດ Triton ນະພີ່ນ້ອງ ລຸ້ນໃໝ່ ຂອງແທ້. ລົດໄຟຟ້າກໍຫຼາຍພີ່ນ້ອງ ຢູ່ລາວຊ່ວງນີ້ເນາະ ລົດໄຟຟ້ານະ. ນີ້ Land Cruiser ລຸ້ນໃໝ່ເນາະ ລຸ້ນໃໝ່ລຸ້ນເກົ່າປະປົນກັນໄປ ຫຼາຍລຸ້ນໂພດເນາະ. Land Cruiser ກໍປານ Vigo ເນາະ ຫຼາຍຊີຣີໂພດ. ນີ້ບ່ອນຊື້ປີ້ ແຕ່ບ່າວຄຳຊື້ປີ້ອອນລາຍແລ້ວເນາະ ບໍ່ມີບັນຫາ ເພາະວ່າເດີນທາງຕະຫຼອດຫັ້ນນະເນາະ ຄວາມໝາຍ. ຄົນກຳລັງອອກສະຖານີມາພີ່ນ້ອງ ເຕັມຢູ່ຫັ້ນ. ໂອ້ ຖືວ່າຄົນຍັງນຳໃຊ້ຫຼາຍຢູ່ເດ້ນີ້. ດຽວຄ່ອຍເບິ່ງທາງໃນເນາະ ວ່າຄົນຊິຫຼາຍແທ້ບໍ່. ແຕ່ວ່າລົດນີ້ແມ່ນເຕັມລານເລີຍເນາະ. ອອກມາກໍມີລົດເມ ລົດເມໄປຕະຫຼາດເຊົ້ານະພີ່ນ້ອງເດ້. ນີ້ ລົດເມຂຽວເຮົາເນາະ ໄປຕະຫຼາດເຊົ້າ ໄປຕະຫຼາດຊັງຈຽງເນາະ ໄປຂົວມິດຕະພາບ. ແຕ່ກໍບໍ່ເຕັມທຸກຖ້ຽວດອກ ບາງຖ້ຽວເນາະ ບາງຖ້ຽວເພິ່ນຈະແລ່ນ ຄ້າຍໆວ່າມື້ໜຶ່ງແລ່ນສອງຖ້ຽວບໍ່ເນາະ. ຕ້ອງເບິ່ງຕາຕະລາງ ເບິ່ງເວລາອີກບາດໜຶ່ງ. ນີ້ອຸ້ມລູກເລາະຢູ່ໂຕນີ້. ຝຣັ່ງກໍໃຊ້ບໍລິການເນາະ ຍ່າງຫຶມໆມາແລ້ວນີ້ ຂອງແທ້ເລີຍນະ ປານຈານອາບຣາຮຳເລີຍນີ້. ອ່ະ ດຽວແຈ້ງປີ້ເຂົ້າໄປ ແລ້ວກະຖ່າຍຜູ້ໂດຍສານທາງໃນຕື່ມເດີພີ່ນ້ອງເນາະ. ເດີນທາງຕໍ່ນຳກັນ. ນີ້ແມ່ນຖ້ຽວ ແລະ ເວລາທີ່ອອກ. ຖ້ຽວ 7 ໂມງ 23 ເນາະ. ເວລາຢຸດກວດປີ້ເດີພີ່ນ້ອງເດີເນາະ ຊັດເຈນເນາະ. 8 ໂມງ 3 ນາທີ, 8 ໂມງ 35, 9 ໂມງ 40, 1 ໂມງ 25 ແລ້ວກະ 3 ໂມງ 50 ເນາະ. ອ່ະ ດຽວແຈ້ງປີ້ກ່ອນ. ແຈ້ງປີ້ກັບ ID ກາດ ຫຼືວ່າພາສະປອດ ແລ້ວກະເຂົ້າມາທາງດ້ານໃນເລີຍນະພີ່ນ້ອງເນາະ. ນີ້ແມ່ນສິ່ງຂອງຕ້ອງຫ້າມເນາະ ທີ່ຈະ ບໍ່ໃຫ້ເອົາຂຶ້ນລົດໄຟເລີຍເນາະ. ມີອາວຸດປືນເນາະ ມີເຊື້ອໄຟ ມີມີດ ມີສີເນາະ ມີແອລກໍຮໍ ມີແບັດເຕີຣີຫຍັງຕ່າງໆເນາະເດີ. ຕາມນີ້ແຫຼະ ຕົວໃດຫ້າມເອົາຂຶ້ນເນາະ ໃຫ້ພີ່ນ້ອງເບິ່ງເອົາ. ສິ່ງທີ່ຫ້າມເອົາຂຶ້ນ ວັດຖຸອັນຕະລາຍເພິ່ນວ່າ. ຕາມນີ້ເດີພີ່ນ້ອງເດີເນາະ. ສຳລັບໃຜທີ່ສົງໄສວ່າຫ້າມຫຍັງເອົາຂຶ້ນແດ່ຊີ້ນະເນາະ ກໍເບິ່ງຕາມນີ້. ມາທາງດ້ານໃນເດີພີ່ນ້ອງເດີເນາະ. ພະນັກງານກວດເອັກສະເຣກະເປົາຫຍັງກໍທຳງານເຕັມທີ່. ສະຖານີວຽງຈັນໃນປັດຈຸບັນນີ້ເນາະ ກໍຈະມີຮ້ານນ້ຳ ຮ້ານນ້ຳເນຍ ຮ້ານນ້ຳ ຮ້ານກາເຟເນາະ ຮ້ານເຂົ້າໜົມເຕັມ. ຮ້ານສະດວກຊື້ມິດຕະພາບ ມີຂະໜົມ ມີເຄື່ອງດື່ມ ມີກາເຟ ມີກະແລັມ ເດຣີຄວີນ ຊີ້ນະເນາະ. ນີ້ກໍອາເມຊອນເນາະ ຄາເຟອາເມຊອນ. ຄົນກໍໂອເຄຢູ່ພີ່ນ້ອງເນາະ ບໍ່ໜ້ອຍບໍ່ຫຼາຍ ກໍພໍປະມານໜຶ່ງ. ຮ້ານຄ້າກໍປະມານສີ່ຫ້າຮ້ານນີ້ແຫຼະເນາະ ສະຖານີວຽງຈັນເຮົານະ ຖືວ່າຫຼາຍຢູ່ເດ້ເນາະ ຖືວ່າເລີ່ມມີມາເລື້ອຍໆ. ສວນຊາສວນຫຍັງກໍຄົບຢູ່ນີ້ເນາະ. ເວລາທີ່ບ່າວຄຳຈະໄປແມ່ນ 13 ໂມງ 30 ນາທີນະພີ່ນ້ອງ. ເວລາເຊັກທາມແມ່ນ 13 ໂມງ 5 ນາທີ. ເອົາ ນັ່ງກ່ອນ ແລ້ວຈຶ່ງວ່າກັນເນາະ. ຊອກບ່ອນຈຶ່ງກັນ ບ່າວຄຳກໍໄດ້. ສະພາບຫ້ອງນ້ຳໃນປັດຈຸບັນກໍຍັງໂອເຄພີ່ນ້ອງເນາະ ຍັງໃຊ້ໄດ້ຢູ່. ມີແຕ່ບາງອັນກໍຊຳລຸດເນາະ ເພເພິ່ນກໍໜ້າຈະແປງໄວໆນີ້ເນາະ. ຂໍ້ມູນ ຫ້າມລ້າງຕີນລ້າງມືໃສ່ບ່ອນນີ້ ລ້າງມືໄດ້ຢູ່. ນີ້ ມີບ່ອນເປົ່າລົມເພິ່ນເນາະ. ຫ້ອງຜູ້ຍິງ ຫ້ອງຜູ້ຊາຍ. ເປັນນ້ຳດື່ມເດີພີ່ນ້ອງເດີເນາະ ນ້ຳດື່ມເອົາຢູ່ນີ້ໄດ້ Drinking water ເນາະ. ຕູ້ກົດນ້ຳກໍມີ ປ້າຍໂຄສະນາເບຍລາວ. ທີ່ຈິງກ່ອນໜ້ານີ້ເພິ່ນຈະມີຮ້ານຂາຍຜະລິດຕະພັນເບຍລາວເດ້ ແຕ່ວ່າດຽວນີ້ບໍ່ເຫັນແລ້ວເນາະ ເປັນຂອງບູດເບຍລາວເລີຍຫັ້ນນະ. ມີນ້ຳດື່ມ ມີຂະໜົມ. ອັນນີ້ສະແກນຜ່ານເອັມມັນນີເດີພີ່ນ້ອງເດີເນາະ ແຕ່ໜ້າຈະບໍ່ເປີດໃຫ້ໃຊ້ເທື່ອ ເພາະບໍ່ເຫັນສັນຍານໄຟ ບໍ່ເຫັນເຄື່ອງທຳງານຫຍັງເລີຍເນາະ. ອາຄານກໍຍັງໂອເຄພີ່ນ້ອງ ໃຊ້ໄດ້ປົກກະຕິເນາະ ຖືວ່າຍັງສະພາບດີ ເພາະວ່າມີການເມນເທນແນນ ມີການບຳລຸງຮັກສາຕະຫຼອດຫັ້ນນະເນາະ. ອັນນີ້ກໍສາຍຢືນເນາະ ຢືນໄວ້ກ່ອນ ປານລົງຍົນພຸ້ນລະເນາະ ຍົນຍັງບໍ່ທັນເຂົ້າເກດຊ້ຳເນາະ ຢືນລະ ຄົນມັກຢືນເນາະ. ບ່າວຄຳລະບໍ່ປານໃດລະເລື່ອງຢືນນີ້ ເລື່ອງນັ່ງນີ້ຖະໜັດຢູ່ເນາະ ເລື່ອງນັ່ງຖະໜັດຢູ່. ນີ້ ເຕັມພີ່ນ້ອງຄົນເນາະ ຕ່າງຊາດກໍມີ. ເຕັມຢູ່ນີ້ເລີຍເນາະ. ນີ້ຖົງພາຍຂອງຊົນເຜົ່າພູນ້ອຍນະພີ່ນ້ອງ. ຊົນເຜົ່າພູນ້ອຍມັກໃຊ້ຖົງພາຍຕົວນີ້. ໜ້າຈະເປັນຄົນຈີນເນາະ ພາຍ. ສ່ຳນີ້ນະຈະໄດ້ຊື້ປີ້ພິເສດພີ່ນ້ອງ. ຄັນເປັນເດັກນ້ອຍກະອາດຈະໄດ້ເສຍເຄິ່ງຄ່າເນາະ ຫຼືວ່າຖ້ານ້ອຍຫຼາຍກະນັ່ງຕັກແມ່ກະໄດ້ ບໍ່ໄດ້ເສຍເງິນຊີ້ນະ. ເຕັມເລີຍເນາະຄົນ. ຄົນລາວ ຄົນຈີນ ຄົນຕ່າງປະເທດສະຫຼັບກັນໄປນະພີ່ນ້ອງ. ສັງເກດເບິ່ງໜ້າກໍຮູ້ເນາະ ຜູ້ໃດຄົນຈີນ ຜູ້ໃດຄົນລາວ ຜູ້ໃດຄົນເກົາຫຼີຊີ້ນະ. ເປັນເອເຊຍຢູ່ ແຕ່ວ່າເບິ່ງອອກເນາະ ຈຸດແຕກຕ່າງ. ມາເບິ່ງບູດໃໝ່ນະພີ່ນ້ອງ ອັນທີ່ເພິ່ນຂຽນວ່າ ລາວອາດມິວຊຽມເນາະ ຫໍພິພິທະພັນສິລະປະລາວ. ໜ້າຈະເປັນບູດໜຶ່ງທີ່ແຍກມາຈາກໂຕຫໍພິພິທະພັນໃຫຍ່ເນາະ. ນີ້ ມີປະຫຼັກແຂນນະພີ່ນ້ອງ ປະຫຼັກແຂນ ມີຕົວຊ້າງ. ເຄື່ອງໃຊ້ຂອງສອຍໜ້ອຍໜຶ່ງເນາະ ແຕ່ສ່ວນຫຼາຍຈະເປັນສາຍແຂນເນາະ ເປັນສາຍແຂນ. ຢູ່ທາງໜ້ານີ້ແຫຼະ. ເພິ່ນເລີ່ມສະແກນແລ້ວພີ່ນ້ອງ. ດຽວບ່າວຄຳຕໍ່ຄິວສະແກນ ຕຽມເດີນທາງຕໍ່ກ່ອນເນາະ. ຖ່າຍຄລິບໄວ້ກ່ອນ ສ່ຳຊາເພິ່ນສະແກນແລ້ວ. ຜູ້ໃດປີ້ອອນລາຍກໍແມ່ນສະແກນທາງໂທລະສັບນະພີ່ນ້ອງ. ຜູ້ໃດປີ້ເຈ້ຍກໍໃຊ້ປີ້ເຈ້ຍສະແກນເລີຍ. ຫຼາຍ ຫຼາຍ ຫຼາຍພໍສົມຄວນເນາະ. ຂະໜາດຖ້ຽວສວຍເດ້ນີ້ ຖ້ຽວເຊົ້າຍັງຊິຫຼາຍກວ່ານີ້ພີ່ນ້ອງ. ດຽວນີ້ກໍມີສີ່ຫ້າຖ້ຽວແລ້ວເດເນາະ ມີສີ່ຫ້າຖ້ຽວແລ້ວ. ຄົນເດີນທາງຍັງແໜ້ນຄືເກົ່າເນາະ. ມີລູກຄ້າພິເສດເນາະ ຈະມີຄົນພິການເນາະ ຄົນທີ່ຕ້ອງການການຊ່ວຍເຫຼືອພິເສດ ຜູ້ສູງອາຍຸ ຖືພາ ແລ້ວກໍເດັກນ້ອຍ. ເອົາ ຕໍ່ຄິວຕໍ່ ດຽວຖ້າຂຶ້ນລົດໄຟນະພີ່ນ້ອງ. ມາເບິ່ງນຳກັນວ່າລົດໄຟຈະເປັນຈັ່ງໃດທາງໃນຫັ້ນ ຊິສວຍງາມຄືເກົ່າບໍ່ ຫຼືວ່າຊິເປັນຈັ່ງໃດ ຕິດຕາມນຳກັນ. ສ່ຳຊາໄປຖ່າຍຜູ້ສາວກ່ອນເນາະ ຊູມໄປຊູມມານີ້ກ່ອນ ພາເບິ່ງຜູ້ສາວລາວໜ້ອຍໜຶ່ງກໍເອົາເນາະ. ພໍໄດ້ໃຫ້ FC ຕ່າງປະເທດເບິ່ງເນາະ ທາງອາເມລິກາ ຄານາດາ ຝຣັ່ງ ອັງກິດເນາະ ອອສເຕຣເລຍ ຢູ່ໃສກໍແລ້ວແຕ່ເນາະ ທີ່ສົນໃຈກ່ຽວກັບວັດທະນະທຳລາວພີ່ນ້ອງ ພໍໄດ້ເຫັນນຳກັນ. ໂອ້ ອັນນີ້ກໍໄປນຳໝູ່ອີກວະນີ້ ຫົວຄືເຫຼື້ອມມິງໆແດ່ເນາະ ປານລູກບ່າວຄຳເລີຍເນາະ. ອ່ະ ເດີນທາງກັນພີ່ນ້ອງ ຊິສິ້ນສຸດຄິວແລ້ວເນາະ. ບ່າວຄຳຊື້ປີ້ແລ້ວເນາະ ດຽວສະແກນແລ້ວກໍເຂົ້າໄປໃນໂຕລົດໄຟພີ່ນ້ອງ. ມີທັງຜູ້ຊາຍຜູ້ຍິງເນາະ. ໂອເຄພີ່ນ້ອງ ທາງນອກນີ້ອາກາດດີເນາະ. ບ່າວຄຳນັ່ງທີ່ຕູ້ລົດເບີ 3 ບ່ອນນັ່ງ 10D ເບີ 3 ກໍຕ້ອງລ້ຽວຊ້າຍແລ້ວເນາະ. ເບີ 3 ລ້ຽວຊ້າຍໂລດ. ເບີ 3 ກໍຢູ່ໃກ້ເບີ 4 ຫັ້ນແຫຼະເນາະ ຢູ່ໃກ້ເບີ 4 ກັບເບີ 2. ໂອ້ ບໍ່ໄດ້ຍ່າງໄກພີ່ນ້ອງ ເບີ 3 ເນາະ ຍ່າງມາແລ້ວແມ່ນຮອດເລີຍນີ້ນະ. ນີ້ ລົດໄຟ ຄົນກຳລັງຫຸ້ມຂຶ້ນພີ່ນ້ອງ. ນີ້ ສາວລົດໄຟເນາະ ຟິງ. ໂອ້ ກ້ອງມັນບໍ່ໂຟກັສຊ້ຳບາດນີ້. ກ້ອງຄືວ່າມົວໆ ຖ່າຍຜູ້ສາວເນາະ ບັດຖ່າຍເຈົ້າຂອງກໍວ່າແຈ້ງແທ້ແຈ້ງວ່າ. ເອົາ ຂຶ້ນລົດໄຟເຮົານະເນາະ ເວົ້າຫຼາຍຢາຍຫ່າງ. ອາກາດດີພີ່ນ້ອງ ວຽງຈັນ ຊີຊັນເຊັກ ອຸນຫະພູມປ່ຽນສັບພັນເບິດມື້ເບິດເວັນເນາະ ບຶດຮ້ອນບຶດໜາວ. ຕູ້ເບີ 3482 ບ່ອນນັ່ງ 10D. ກາມເດເນາະ 10D ບາດນີ້ 10D ຢູ່ທາງກາງຕິພີ່ນ້ອງ. ໂອ້ ໂອ້ ບອກຄຳໝານແລ້ວເນາະ ໄດ້ນັ່ງເລກ 10 ນະ ຖືວ່າໄດ້ນັ່ງໂຕະໃຫຍ່ເນາະ. ຖືວ່າໄດ້ນັ່ງໂຕະໃຫຍ່. ເຂົ້າໄປກ່ອນ. ຄົນກະຕິດ ລົດກະຕິດ. Ladies and gentlemen, the train number ໜ້າເຈົ້າຂອງ ຫ້ອງນ້ຳພີ່ນ້ອງ ຍັງໃໝ່ໆຢູ່ເນາະ. ອາກາດຢາກຮ້ອນໜ້ອຍໜຶ່ງ ຢູ່ໃນລົດເນາະ. Welcome aboard the China Laos Railway. Please be seated and refrain from the seat number on your ticket. Please put your belongings strictly on the specified 10D ນີ້ບໍ່ຄັບ ໜ້າຈະໄດ້ນັ່ງແຖວທີສອງນະພີ່ນ້ອງ ເພາະບ່ອນນັ່ງມັນມີຮອດ F ເດ້. And other items from the side pockets of the backpack on the luggage rack to avoid depositing and personal. Smoking is strictly prohibited in all the areas of the train during the whole trip. ອ່ະ ນັ່ງກ່ອນເນາະ ເລື່ອງອື່ນຈຶ່ງວ່າກັນ. Uncivil behavior. ຄົນຍັງເຕັມເລີຍນະພີ່ນ້ອງເນາະ. ນີ້ກະຄົນຕ່າງປະເທດເນາະ ຄົນ ເຕັມອີ່ຫຼີ. China Laos Railway. Please be seated and refrain from the seat number on your ticket. Please put your belongings strictly on the specified racks. ຕອນນີ້ເວລາ 13 ໂມງ 30 ນາທີນະພີ່ນ້ອງ ປະຕູລົດໄຟກຳລັງຈະປິດແລ້ວ ກໍອອກຕາມເວລາເນາະ ເພາະວ່າການຄາດເຄື່ອນລະຫວ່າງສະຖານີນີ້ຈະບໍ່ຫຼາຍເນາະ ການຄາດເຄື່ອນ ຄືເພິ່ນຈະບອກວ່າຈອດຢູ່ວັງວຽງ 3 ນາທີ ຈອດຢູ່ກາສີ 2 ນາທີຊີ້ເນາະ ກະຊິມີການບອກ ແຕ່ວ່າຈອດອາວດົນໜ້ອຍໜຶ່ງ ຊິແມ່ນຢູ່ຫຼວງພະບາງແຫຼະພີ່ນ້ອງ ປະມານ 5 ນາທີຊີ້ນະ 5 ນາທີ ຫຼືວ່າເມືອງໄຊຊີ້ນະ ຈະຈອດອາວດົນໄດ້ຈັກໜ້ອຍໜຶ່ງ. ບັນດາທ່ານຍິງ ແລະ ທ່ານຊາຍ, ປະຕູລົດໄຟຈະປິດແລ້ວ. ກະລຸນາຢ່າຢືນຢູ່ໃກ້ປະຕູ. ທາງເທິງກໍແມ່ນການໂຄສະນາເນາະ ແຜ່ນໂຄສະນາ Bank of China. ເອົາ ເດີນທາງຕໍ່ນຳກັນພີ່ນ້ອງ ລົດໄຟກຳລັງຊິອອກແລ້ວເນາະ. ອ້າວ ສຽງນີ້ແມ່ນສຽງທີ່ປະຕູປິດນະພີ່ນ້ອງ. ລົດໄຟກໍເລີ່ມຈະເຄື່ອນໂຕອອກຈາກຊານຊາລາແລ້ວເນາະ ເຄື່ອນໂຕອອກຈາກສະເຕຊັນລະ. Welcome to the Lao, the Lan Xang train. ກ້ອງຄືມົວວະ. ງົງ. ອຸນຫະພູມດ້ານນອກ 23 ອົງສາ. ເພິ່ນກໍຊິແຈ້ງປະມານນີ້ພີ່ນ້ອງ ແຈ້ງປະມານນີ້ ແຈ້ງອຸນຫະພູມ ແຈ້ງຄວາມໄວ ແຈ້ງສະພາບອາກາດເນາະ. ອອກແລ້ວ. ບັນດາທ່ານຍິງ ແລະ ທ່ານຊາຍ, ສຳລັບທ່ານຜູ້ໂດຍສານທີ່ຫາກໍຂຶ້ນລົດ, ກະລຸນາເຂົ້ານັ່ງຕາມບ່ອນນັ່ງລະບຸໃນປີ້ລົດໄຟຂອງທ່ານ. ຂໍໃຫ້ບັນດາທ່ານນຳກະເປົາ ແລະ ເຄື່ອງຕິດຕົວຂອງທ່ານໄວ້ໃນຊັ້ນເກັບມ້ຽນເຄື່ອງຂ້າງເທິງຂອງບ່ອນນັ່ງໃຫ້ໝັ້ນທ່ຽງ. ສຳລັບຈອກນ້ຳ, ຄັນຮົ່ມ ແລະ ເຄື່ອງອື່ນໆ ແມ່ນບໍ່ໃຫ້ເອົາໄວ້ຂ້າງເທິງ, ໂດຍໃຫ້ຮັກສາໄວ້ໃກ້ກັບໂຕທ່ານ ເພື່ອບໍ່ໃຫ້ຕົກໃສ່ຄົນອື່ນໄດ້ຮັບບາດເຈັບ. ສ່ວນກະເປົາຂະໜາດໃຫຍ່ຂອງທ່ານ ໃຫ້ວາງໄວ້ຈຸດວາງກະເປົາຂະໜາດໃຫຍ່ທີ່ທາງລົດໄຟກຳນົດ. ສະຖານີຕໍ່ໄປແມ່ນສະຖານີວັງວຽງ. Ladies and gentlemen, passengers who have just boarded the train. ນີ້ສະຕັອບຊາຍນະ ບໍ່ຮູ້ວ່າສະຕັອບເພື່ອຫຍັງ. ສະຕັອບຊາຍ ກອງບັກໃຫຍ່ພີ່ນ້ອງ. Please put your belongings steadily on the specified tracks or in the luggage room on the far end of the coach. Please take out the cups, umbrellas, and other items in the side pockets of the backpack on the luggage rack to avoid the dropping and hurting others. We are now arriving at the Vang Vieng. ລົດໄຟອອກໄດ້ໜ້ອຍໜຶ່ງກໍຊິມີການເຊັກລະບົບກະເປົານະພີ່ນ້ອງ ເພື່ອບໍ່ໃຫ້ກະເປົາຕົກລົງມາໃນຍາມສຸກເສີນເນາະ. ຈະມີພະນັກງານ ຈະມີສະຕາຟເປັນຜູ້ແນະນຳເນາະ suggestion ກ່ຽວກັບເລື່ອງນີ້. Ladies and gentlemen, please be careful and please tighten the lid of your bottle and try not to let children or the elderly take the boiled water alone. If you need any help, please contact the train attendant in time. ເຂດນີ້ກໍຊິເປັນທົ່ງນາໄຮ່ນາຮົ້ວສວນນະພີ່ນ້ອງ ເຂດລະຫວ່າງຫົວຂົວນາຊາຍນ້ຳກ້ຽງນີ້ເນາະ. ດິນຈັດສັນກໍຫຼາຍເຂດນີ້ ເຕັມເລີຍເນາະ ທົ່ງນາກໍໄດ້. ຕອນນີ້ກຳລັງຈະຮອດສະຖານີວັງວຽງແລ້ວນະພີ່ນ້ອງ ອອກຈາກວຽງຈັນ 13 ໂມງ 30 ເນາະ ຮອດວັງວຽງ 14 ໂມງ 16 ແປວ່າໃຊ້ເວລາປະມານ 50 ນາທີນະພີ່ນ້ອງ ຮອດສະຖານີວັງວຽງ ເພາະວ່າລົດໂຕນີ້ກຳລັງຈະຊະລໍຄວາມໄວເຂົ້າສູ່ຊານຊາລາ. ຂໍຂອບໃຈທີ່ທ່ານໃຫ້ຄວາມຮ່ວມມື. ເຮົາໃກ້ຈະເຖິງສະຖານີວັງວຽງ. 万荣站就要到了，请您提前到本车厢运行方向前端车门等候下车。运行方向后端车门请留给上车的旅客。由于列车停车时间很短，未到站的旅客请不要下车走动，以免耽误您的旅行。谢谢您的合作。万荣站就要到了。We are now arriving at Vang Vieng Station. Please go to the front door ຕອນນີ້ຮອດຈານວານຢົງພີ່ນ້ອງ ຫຼືວ່າວັງວຽງເນາະ. And leave the rear door to passengers who are ເອົາ ເບິ່ງນຳກັນຊິເປັນຈັ່ງໃດພີ່ນ້ອງ ຕິດຕາມໄປນຳກັນ. Due to the short parking time of the train, Please do not get up or walk around. ພວກເຮົາໃກ້ຈະເຖິງສະຖານີວັງວຽງ. 女士们、先生们，万荣站就要到了，请您提前到本车厢运行方向前端车门等候下车。运行方向后端车门请留给上车的旅客。由于列车停车时间很短，未到站的旅客请不要下车走动，以免耽误您的旅行。谢谢您的合作。万荣站就要到了。 We are now arriving at Vang Vieng Station. Please go to the front door in the running direction of your coach in advance to wait for getting off, and leave the rear door to passengers who are going to board the car. Due to the short parking time of the train, please do not get up or walk around for passengers who have not arrived at the station, so as to avoid delaying your trip. Thank you for your cooperation. We are now arriving at Vang Vieng. ຍິ້ມມາດິ ຍິ້ມມາ ບັງຢູ່ນີ້ກັບບັງຢູ່ນີ້ ດິ ຍິ້ມເບິ່ງເດີ. ມີຄົນຂຶ້ນຢູ່ ແທັກຊີແຫຼະ ອີກແລ້ວ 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 ອີກແລ້ວແມ່ ອີກລະ ອີກລະ. ແມ່ໄປຮອດສາໄປນີ້ກໍໄດ້. ເອີ ຈັ່ງໃດກໍຮອດ. ແມ່ຊິຮອດໄປນີ້ກໍໄດ້. ສະຖານີວັງວຽງນະພີ່ນ້ອງ. ອ້າວ ຕິດຕາມໄປນຳກັນເນາະ. ສະຖານີວັງວຽງໃນປັດຈຸບັນນະຄັບ. ອ້າວ ດຽວເດີນທາງໄປທີ່ຫຼວງພະບາງຕໍ່ເນາະ ເພິ່ນຈະຈອດປະມານ 3 ນາທີແຫຼະພີ່ນ້ອງ ແລ້ວກະເດີນຂະບວນຕໍ່ນຳກັນ. ໂອ້ ຜູ້ໂດຍສານນີ້ແມ່ນຫຼາຍຄັກພີ່ນ້ອງ ເຕັມຜູ້ໂດຍສານ ຝຣັ່ງຈົນໄດ້ນັ່ງຕໍ່ກັນເນາະ. ເພາະບ່າວຄຳກໍຕໍ່ປີ້ຫັ້ນນະເນາະ ເພາະວ່າປີ້ວຽງຈັນ ຫຼວງພະບາງບໍ່ມີຊີ້ນະ ກໍເລີຍຊື້ປີ້ວຽງຈັນມາລົງວັງວຽງເນາະ ແລ້ວວັງວຽງໄປຫຼວງພະບາງ. ຄັນວ່າຢືນໄດ້ກໍຕໍ່ປີ້ນຳພະນັກງານເລີຍພີ່ນ້ອງ ກໍຈະໄປຮອດຫຼວງພະບາງເນາະ. ນີ້ແຫຼະບັນຍາກາດ ຄັນຜູ້ໃດຢືນໄດ້ກໍຊື້ປີ້ໄດ້ພີ່ນ້ອງເນາະ ເພາະຢາກໄປມື້ນີ້ວ່າຊັ້ນຊະ ກໍເລີຍຈຳເປັນໄດ້ຕໍ່ປີ້ຢືນ ແລ້ວກໍເດີນທາງໄປຕໍ່. ຕອນນີ້ຮອດລ່ອງໝາກຄາຍນະພີ່ນ້ອງ ຢູ່ກາສີ. ກີ້ນີ້ກໍບໍ່ໄດ້ພາກ ເພາະວ່ານັ່ງຢູ່ໃນຜູ້ໂດຍສານຫຼາຍເນາະ. ຖືກປີ້ຢືນກໍຕ້ອງໄດ້ຢືນໜ້ອຍໜຶ່ງເນາະ ເພາະວ່າຕໍ່ປີ້ເດ້. ນີ້ເຫັນບໍ່ ພູກຳລັງຖືກຖາງນະພີ່ນ້ອງ ພູຜາກຳລັງຖືກຖາງ ໝາຍຄວາມວ່າອີກບໍ່ພໍເທົ່າໃດມື້ນີ້ກໍຊິມີການຈູດໄຮ່ເນາະ ຈູດໃນຊ່ວງປີໃໝ່ລາວ ຈູດໃນຊ່ວງເດືອນ 4 ເນາະ ຈະມີການຈູດ ຈະມີການຈູດໄຮ່ ນີ້ເຕັມເລີຍພີ່ນ້ອງ ຖາງປ່າ ຖາງອອກເບິດເນາະ ເປັນແປວເປັນແລວເບິດ. ຈູດປັບນີ້ກໍໝາຍຄວາມວ່າຟ້າຈະໝົນກ່ອນເກົ່າແລ້ວເນາະ ຈາກທີ່ໝົນຢູ່ແລ້ວກາຍເປັນໝົນກ່ອນເກົ່າ ເພາະລະດູການຈູດໄຮ່ ລະດູການເບີນນີ້ແມ່ນຊ່ວງເດືອນມີນາຫາເດືອນເມສານະພີ່ນ້ອງ ແລະລະດູເດືອນ 5 ເດືອນ 6 ເນາະ ເປັນລະດູບານໃໝ່ນີ້ກະເປັນຊ່ວງເຂົ້າສູ່ລະດູຝົນເນາະ ລະດູປູກເຂົ້າວ່າຊັ້ນຊະ ປູກເຂົ້າໄຮ່ ປູກໝາກເດືອຍຊີ້ນະເນາະ ຊ່ວງນັ້ນ. ເຂົ້າອຸໂມງອອກມາກະເປັນຂອບເຂດເມືອງກາສີນະພີ່ນ້ອງ ໃກ້ໆຫັ້ນກະແມ່ນຜາຕໍ່ເນາະ ກຳຊ້າຍມືຫັ້ນໃກ້ໆຫັ້ນເດ້ ນີ້ແມ່ນຕົວເມືອງກາສີ ເສັ້ນທາງ 13 ເໜືອເນາະ ເມື່ອກີ້ນີ້. ທົ່ງນາກວ້າງ ຜາຕໍ່ເດັ່ນສະຫງ່າເນາະ ສວຍງາມເລີຍແຫຼະ. ກາສີກໍເປັນເມືອງໜຶ່ງທີ່ວ່າມີທົ່ງນາກວ້າງຂວາງເດ້ພີ່ນ້ອງເນາະ ມີແຫຼ່ງທ່ອງທ່ຽວ ມີບໍ່ນ້ຳອຸ່ນເນາະ ມີຖ້ຳຂຸນລາງຊີ້ນະ ມີຖ້ຳຂຸນລາງ ມີບໍ່ນ້ຳອຸ່ນ ມີສາຍນ້ຳລີກເນາະ ເປັນຈຸດທ່ອງທ່ຽວ. ອັນນີ້ວັດບ້ານນາມົນ ວັດບ້ານນາມົນ. ບ່າວຄຳເຄີຍມາຢູ່ເນາະ ແຕ່ກີ້ມາເຮັດສວນຢູ່ກາສີ ຊ່ວງຊຸມປີ 2011 ຫາ 2015 ນະພີ່ນ້ອງ. ແລ້ວກະໂຈະໄປເນາະ. ຖຽງນານ້ອຍ ຄອຍຮັກເນາະ ສວນກະຫຼ່ຳກາສີເນາະ ມີສວນກະຫຼ່ຳ ມີການປູກເຂົ້າ ປູກບັກເດືອຍຫຼາຍເນາະ ແຕ່ວ່າເປັນລະດູພຸ້ນແຫຼະເນາະ ລະດູເດືອນ 6 ເດືອນ 7 ພຸ້ນແຫຼະ ຊ່ວງຍາມລະດູຝົນເນາະ. ນີ້ແຫຼະ ທົ່ງພຽງເມືອງກາສີໃນປັດຈຸບັນ ສວຍງາມ ສົມຄຳລ່ຳລືເນາະ. ເປັນເມືອງໜຶ່ງທີ່ສະຫງົບເດີພີ່ນ້ອງເດີ. ເສັ້ນທາງ 44 ກາສີເມືອງນ່ານຕົວນີ້ ຂຶ້ນໄປທາງພູເກົ້າຫຼັກເນາະ ເພື່ອໄປຫຼວງພະບາງ ໄປຊຽງເງິນ ໄປເມືອງນ່ານ ໄປໄຊຍະບູລີເນາະ ເຂົ້າທາງ 44. ເມືອງລອງລະມີແຕ່ຊື່ໄປເດ້ ຍັງບໍ່ໄດ້ເຂົ້າລັດຖະກອນ. ເອົາ ເດີນທາງຕໍ່ກັນພີ່ນ້ອງ ຄອຍຖ່າຍເລັກນ້ອຍໃຫ້ໄດ້ຮັບຊົມເນາະ. ນີ້ມັນສະຖານີລົດໄຟກາສີ. ລົດໄຟຈະຈອດສະເພາະສະຖານີກາສີແມ່ນລະຫັດ K ເດີພີ່ນ້ອງເດີ K12 ກັບ K11 ເນາະ ທີ່ຈະຈອດເປັນລົດໄຟຊ້າວ່າຊັ້ນຊະເນາະ 120 ກິໂລແມັດຕໍ່ຊົ່ວໂມງ. ສ່ວນລົດໄຟ 160 ກິໂລແມັດຕໍ່ຊົ່ວໂມງນີ້ແມ່ນຈອດແຕ່ວຽງຈັນ, ວັງວຽງ, ຫຼວງພະບາງ, ເມືອງໄຊເນາະ ແລ້ວກະບໍ່ເຕັນ ປະມານສີ່ຫ້າສະຖານີເດ້ພີ່ນ້ອງ ທີ່ວ່າລົດໄຟ 160 ຈອດເນາະ. ນີ້ກະສາຍນ້ຳແຄງເນາະ ສາຍນ້ຳແຄງ ສາຍນ້ຳກາຍ ກຳລັງປູກຜັກເຕັມພີ່ນ້ອງເນາະ ປູກບັກຖົ່ວດິນ ປູກກະຫຼ່ຳເຕັມຢູ່ນີ້ເນາະ ປູກບັກໂມຊີ້ນະ. ດຽວເຂົ້າອຸໂມງຕໍ່ພີ່ນ້ອງເອີຍ ເຂົ້າອຸໂມງຕະຫຼອດນະ ນັບຕັ້ງແຕ່ວັງວຽງມານີ້. ສວນເກົ່າບ່າວຄຳພີ່ນ້ອງເນາະ ສວນເກົ່າບ່າວຄຳເມື່ອກີ້ນີ້. ດຽວຖ້າເບິ່ງລອດອຸໂມງຕົວນີ້ອອກຕື່ມຈະເຫັນຕື່ມເນາະ. ນີ້ໃກ້ໆພຸ້ນລະ. ໂອ້ ພູຕົວນີ້ບັງພີ່ນ້ອງ. ນີ້ມັນຖ້ຳແກ້ວເນາະ ເຂດນີ້ຖາງປ່າກັນຕະພຶດຕະພືເລີຍເນາະ ຖາງປ່າກັນຕະພຶດຕະພື. ປານພູຫົວໂລ້ນເລີຍເນາະຈຸດນີ້. ການຖາງປ່າຖາງຫຍັງນີ້ຖືວ່າກາສີນີ້ກໍບໍ່ແມ່ນງ່າຍເນາະ. ສວນປູກສະຕໍເບີຣີພີ່ນ້ອງເນາະ ປູກສະຕໍເບີຣີສະໄໝບ່າວຄຳມາຢູ່ເນາະ. ເອົ້າ ແປດເຕີດໆ ພີ່ນ້ອງເອີຍ. ດຽວເຂົ້າອຸໂມງຕໍ່ແລ້ວນີ້ ເຂດກາສີນີ້. ເທິງໆ ໃຫ້ແມ່ນພູເກົ້າຫຼັກເດີພີ່ນ້ອງເດີເນາະ. ຂຶ້ນໄປທາງນີ້ ເປັນພູເກົ້າຫຼັກເນາະ ເສັ້ນທາງທີ່ປາບຊຽນເນາະ ໃນປະເທດລາວເຮົາ ອັນຕະລາຍ. ເສັ້ນທາງພູເກົ້າຫຼັກ ຜູ້ໃດເຄີຍມາອາດຈະຮູ້ເນາະ. ໄປ ເດີນທາງຕໍ່ນຳກັນ. ອຸໂມງຕົວນີ້ໜ້າຈະຍາວສຸດແລ້ວເນາະ ປະມານ 9 ກິໂລແມັດບໍ ກາສີຊອດໄປຊຽງເງິນ. ຕອນນີ້ກໍຮອດຈຸດຫຼີກລົດໄຟນະພີ່ນ້ອງ. ເດ້ ອັນນີ້ຈະເປັນຖາງປ່າແລ້ວເນາະ ຖາງປ່າ ໄມ້ເຫ່ຍ ໄມ້ຫົກ ໄມ້ຊອດເນາະ. ເອົາຕີນໄວ້ ຕົວນີ້ເພິ່ນຈອດ ຈອດຫຼີກລົດໄຟນະພີ່ນ້ອງ. ໄວໆເດ້ ເຂົາຊິມາລະ ຈອດຫຼີກລົດໄຟ ປະມານ 2-3 ນາທີເນາະ. ໂອ້ ລຳທານງາມອີ່ຫຼີ ເປັນຕາໄປລອຍຫຼິ້ນເດີພີ່ນ້ອງ ລຳທານ ທ່ຽວລຳປາງມາບົດ ຄັກ. ທ່ຽວລຳປາງມາບົດ. ຖ້າເບິ່ງເນາະ ຜູ້ໃດມາລາວ ຫຼືວ່າຢູ່ລາວຊ່ວງເດືອນ 4 ເດືອນ 5 ນີ້ ຄວັນໄຟທຶບພີ່ນ້ອງເອີຍ. ຄວັນໄຟທຶບ. ດອກອີ່ຫຍັງບຸນີ້ເນາະ ເຫັນບໍ່ ທາງໃຕ້ດອກຈານຈະບໍ່ຄ່ອຍມີເນາະ ຖ້າມີກໍເປັນດອກບັກຄາຍບັກຫຍັງຊີ້ເນາະ ເຂດຊຳເໜືອຊຽງຂວາງ ແຕ່ວ່າເຂດນີ້ບໍ່ຮູ້ວ່າດອກອີ່ຫຍັງ ຈະງາມຢູ່ເດ້ເນາະ ເປັນສີບົວ ສວຍງາມດີ. ເອົາ ດຽວກໍຮອດຫຼວງພະບາງແລ້ວພີ່ນ້ອງເນາະ ເດີນທາງຕໍ່ນຳກັນ ແວ່ຖ່າຍບ່ອນເລັກບ່ອນນ້ອຍໃຫ້ໄດ້ເບິ່ງນຳກັນເນາະ. ເດີນທາງຕໍ່ນຳກັນພີ່ນ້ອງ. ເຮົາມັກຄົນບໍ່ຄືກັນ ບາງຄົນກໍ ສະຖານີຄວບຄຸມໄຟເນາະ ສະຖານີຄວບຄຸມໄຟ. ບໍ່ຄືເດັດຂາດເດ້ຂອງບ້ານ. ອັນດຽວເລີຍຄືກັນເດີ ຜູ້ຊາຍໄປຊື້ອັນດຽວກໍບໍ່ຄື ບໍ່ຖືກໃຈ. ໂອ້ຍ. ເຕັມພີ່ນ້ອງເອີຍ ຄັບຄາໜາແໜ້ນ ຢືນໄດ້ປະມານ 10 ປາຍນາທີເນາະ ສ່ຳຊ້າລົດມາຊີ້ນະ ສ່ຳຊ້າອັນລົດຮອດວ່າຊັ້ນຊະເນາະ. ອໍ ເອົາລະພີ່ນ້ອງ ຕອນນີ້ກຳລັງຈະຮອດຫຼວງພະບາງແລ້ວເນາະ ເພິ່ນກໍປະກາດວ່າຜູ້ໃດຊິລົງຫັ້ນກໍເຊີນມາຢືນຖ້າທາງໜ້າເດີຊີ້ເນາະ ວ່າຊັ້ນເດ້ ມີແຕ່ອາເຈ້ເບິດເນາະ ມີແຕ່ຄົນຈີນຄົນເກົາຫຼີເບິດ ມາທ່ຽວນີ້ມັນຫຼາຍອີ່ຫຼີ ຈັດເຕັມເນາະພີ່ນ້ອງ ຈັດເຕັມ. ດຽວເຮົາລອງເຂົ້າບາງ ບ່າວຄຳຖ່າຍຕື່ມບາດໜຶ່ງເນາະ ຕອນນີ້ເຂົ້າອຸໂມງພີ່ນ້ອງເອີຍ ມືດຕຶດຕື້ ບໍ່ມີຫຍັງໃຫ້ຖ່າຍຕອນນີ້ ໄປ. ສາຍນ້ຳຄານນະພີ່ນ້ອງ ສາຍນ້ຳຄານໄຫຼລິນໄຫຼລ່ອງ ສາຍນ້ຳຂອງກອດແກ້ວຊຸ່ມເຢັນ. ຕົວນີ້ແມ່ນເຂດເມືອງຊຽງເງິນ ຫຼວງພະບາງເດີພີ່ນ້ອງ. ຕົ້ນສັກນີ້ ໂອ້ ຫຼາຍອີ່ຫຼີອີ່ຫຼໍ ນີ້ ເຂດເມືອງຊຽງເງິນ. ອັນນີ້ຈັກບ້ານຫຍັງບໍ່ໄດ້ນີ້ ແຕ່ວ່າສາຍນ້ຳຄານແມ່ນໄຫຼລິນໄຫຼລ່ອງອີ່ຫຼີ. ໂອ້ ສຸດຍອດ. ປ່າຕົ້ນສັກກັບຫຼວງພະບາງນີ້ຄູ່ກັນແຕ່ໃດມາເນາະ. ມາຮອດນີ້ກໍໝາຍຄວາມວ່າຈະຮອດສະຖານີລົດໄຟຫຼວງພະບາງແລ້ວນະພີ່ນ້ອງ. ອ້າວ ຢືນດົນເຕີບນະ ບ່າວຄຳຢືນຊົ່ວໂມງປາຍ ຢືນຕັ້ງແຕ່ວັງວຽງຈົນມາຮອດຈຸດນີ້ນະ. ຖືວ່າຜ່ານເນາະ ຜ່ານກ່ຽວກັບບົດທົດສອບການຢືນ. ມັນຢືນຂະໜາດນີ້ ໂຕອຳໂບ. ຊິຮອດແລ້ວເນາະ ຊິຮອດສະຖານີຫຼວງພະບາງແລ້ວ. ອັນນີ້ກໍສາມແຍກກົກງິ້ວນະພີ່ນ້ອງ ບ້ານຂາຍບັກນັດທີ່ແຊບທີ່ສຸດໃນຫຼວງພະບາງເນາະ ກົກງິ້ວໃນຕຳນານ. ລົດໄຟກຳລັງຜ່ອນຄວາມໄວ ກຽມທຽບຊານຊາລານະພີ່ນ້ອງເອີຍ. ເສັ້ນທາງໄປຫຼວງພະບາງເນາະ ຈາກບ້ານກົກງິ້ວເມື່ອກີ້ນີ້. ອັນນີ້ພູຫຍັງ ບ່າວຄຳກໍບໍ່ຮູ້ເດີນີ້ເດີ ແຕ່ທີ່ແນ່ໆບໍ່ແມ່ນພູທ້າວພູນາງເນາະ ພູທ້າວພູນາງຈະຢູ່ຝັ່ງຊຽງແມນພຸ້ນນະ ຖ້າບ່າວຄຳຈື່ບໍ່ຜິດ. ນີ້ ເສັ້ນທາງ ໄມ້ສັກລ້ວນໆ ພີ່ນ້ອງເນາະ ໄມ້ສັກລ້ວນໆ ເປັນໂຮງເລື່ອຍເນາະ ເປັນໂຮງເລື່ອຍ. ລົດໄຟມາຊ້າ 10 ນາທີນະພີ່ນ້ອງ. ທີ່ຈິງເພິ່ນວ່າເທົ່າໃດ 3 ໂມງເຄິ່ງໜ້ອຍໜຶ່ງເນາະ ແຕ່ນີ້ມັນ 3 ໂມງ 40 ນາທີແລ້ວ ຖືວ່າລົດໄຟມາຊ້າໜ້ອຍໜຶ່ງ. ນີ້ 3 ໂມງ 40 ນາທີ. We are now arriving at Luang Prabang Station. ຮອດແລ້ວເນາະ. ະ ຫຼວງພະບາງແດນງາມ ຫຼວງພະບາງ ເຈົ້າຍັງສະບາຍດີບໍ່ ເພິ່ນວ່າ. ຮອດແລ້ວພີ່ນ້ອງເນາະ ອັນນີ້ລົດແກ່ເຄື່ອງ ລົດຂະບວນສິນຄ້າເນາະ. ໄປບາດນີ້ນະ ແຕກສວດໆ ບາດນີ້ ຄົນຖ້າອອກກໍອອກ ຖ້າເຂົ້າກໍເຂົ້າ. 好，慢一点啊，慢一点。 ໄປພໍ່ໃຫຍ່. ສະຖານີຫຼວງພະບາງເດີ ໃຜຈະລົງສະຖານີຫຼວງພະບາງ. ຢູ່ນອກນີ້ອາກາດເຢັນພີ່ນ້ອງ ຢູ່ນອກນີ້ ອາກາດເຢັນສຸດເລີຍ ຄົນອອກຄົນເຂົ້າສາລະພັດເນາະ. ໂອ້ ວຽງຈັນໜາວລົງລະດູເນາະ ອາກາດເຢັນ. ເຕັມພີ່ນ້ອງ ຫຼາຍອີ່ຫຼີເນາະ. ລົດໄຟ 482 ເດີພີ່ນ້ອງເດີເນາະ ວຽງຈັນບໍ່ເຕັນຄັນນີ້. ໂຂງລິມິເຕັດເນາະ ໂຕນີ້ ລຸ້ນບຸກເບີກການເດີນທາງໃນໂລກເນາະ ໂຂງລິມິເຕັດ. ເອົາ ຜູ້ໃດກ້າມໃຫຍ່ລະແບກໂລດພີ່ນ້ອງ ຜູ້ໃດກ້າມໃຫຍ່. ໂອ້ ຄົນຫຼາຍອີ່ຫຼີ. ສະຖານີຫຼວງພະບາງພີ່ນ້ອງ. ສາຍແບັກແພັກເກີນີ້ກໍແບກເຕັມທີ່ເນາະ ຝຣັ່ງນະ ສາຍແບັກແພັກ. ພະນັກງານຢືນບອກທາງຢູ່ເລີຍພີ່ນ້ອງ ທາງອອກ exit ເນາະ. ບ່ອນຊື້ປີ້ໃໝ່. ຫ້ອງການຊື້ປີ້ເນາະ ສຳລັບຄົນທີ່ເຮັດປີ້ເສຍ. ອ່ະ ແຈ້ງກວດປີ້ກັນພີ່ນ້ອງ ແລ້ວຈຶ່ງເດີນທາງຕໍ່ອີກບັດໜຶ່ງເນາະ. ປີ້ບ່າວຄຳ. ອ່ະ ຮອດແລ້ວເນາະ ສະຖານີຫຼວງພະບາງ. ທີມງານທ່ອງທ່ຽວ ໂຊກດີ ໂຊກດີ ໂຊກດີ. ນີ້ ຕູ້ນີ້ ໂອ້ ງາມຂະໜາດພີ່ນ້ອງ. ໜ້າຈະເປັນຄົນລື້ນະພີ່ນ້ອງເນາະ ໜ້າຈະເປັນຄົນລື້ ແຕ່ງຕົວແບບລື້ 100% ເລີຍເນາະ. ຂອງແທ້ອີ່ຫຼີ. ໂອ້ ງາມໆ ພີ່ນ້ອງ ຜູ້ສາວລື້ເນາະ ຜູ້ສາວເກົ່າ ຜູ້ສາວເກົ່າຕະກີ້ເນາະ ດຽວນີ້ເປັນ ຕະກີ້ກໍເປັນຜູ້ສາວຂຶ້ນໃໝ່ຢູ່ນະ ດຽວນີ້ຜູ້ສາວຂຶ້ນເກົ່າລະ. ລົດຕູ້ນີ້ແມ່ນຫຼາຍແຮງພີ່ນ້ອງເນາະ ລົດຂົນສົ່ງໂດຍສານ ຂົນສົ່ງໂດຍສານລົດໄຟ. ເອົາ ພົບກັນໃໝ່ໃນຄລິບໜ້ານະພີ່ນ້ອງ ກໍປະມານນີ້ ດຽວບ່າວຄຳໄປວຽກຕໍ່ກ່ອນ. ພາມາເບິ່ງບັນຍາກາດການຂີ່ລົດໄຟໃນປັດຈຸບັນເນາະ ສັງເກດໄດ້ວ່າແຂກຄົນກໍຫຼາຍເນາະ ແຂກຄົນກໍຫຼາຍອີ່ຫຼີ ຈົນບໍ່ມີບ່ອນນັ່ງພີ່ນ້ອງເອີຍ. ຂະໜາດມື້ທຳມະດາເດ້ນີ້ ເປັນວັນພະຫັດວັນພຸດເດ້ເນາະ ເສົາອາທິດນີ້ເຂົາວ່າຫຍຸ້ງກວ່ານີ້ພີ່ນ້ອງເພິ່ນວ່າ. ແລ້ວພົບກັນໃໝ່ໃນຄລິບໜ້າເນາະ ສຳລັບຄລິບນີ້ກໍຂໍຂອບໃຈ ຖ່າຍມາຝາກພີ່ນ້ອງທຸກຄົນເດີເນາະ ຢູ່ທາງໃນປະເທດຕ່າງປະເທດ ຢູ່ທາງອາເມລິກາ ການາດາ ຝຣັ່ງ ອົດສະຕາເລຍ ຢູ່ໃສກໍແລ້ວແຕ່ເນາະ ທີ່ຄົນລາວອາໄສຢູ່. ນີ້ແມ່ນການເດີນທາງຈາກວຽງຈັນມາຫຼວງພະບາງເນາະ. ແມ່ນລາຄາປີ້ນະພີ່ນ້ອງ ຜູ້ໜຶ່ງ 40 ພັນເນາະ ລາຄາເໝົາ 300,000 ມັນມີຕົວເລກຢູ່ໃນຫັ້ນເນາະ. ເອົາ ເດີນທາງຕໍ່ພີ່ນ້ອງ ພົບກັນໃນຄລິບຕໍ່ໄປເນາະ ຂໍຂອບໃຈ.